ວິຊາວັນຂອງຕົວເອງເນາະ ກໍຄືແອັບທະນາຄານການຄ້າຂອງປະເທດລາວນັ້ນເອງ. ເຂົ້າມາວິຊາວັນເນາະ ແລ້ວກໍເຂົ້າສູ່ລະບົບຂອງຕົວເອງ. ແລະ ຫຼັງຈາກນັ້ນມັນຈະເຂົ້າມາສູ່ໜ້າຕານີ້ເນາະ ໃຫ້ທຸກຄົນຫາຄຳວ່າຊື້ຂາຍອອນລາຍ ປຶບ ແລະ ໜ້າຕານີ້ເນາະ ມັນກະເປັນແອັບສັ່ງເຄື່ອງໄດ້ເນາະ ຫຼືວ່າແອັບຂາຍເຄື່ອງນັ້ນເອງ. ຕົວນີ້ກໍຈະເປັນໜ້າຫຼັກຂອງແອັບເນາະ ຖ້າວ່າເຮົາຢາກຄົ້ນຫາສິນຄ້າເນາະ ກໍສາມາດຄລິກໃສ່ໂຕຄົ້ນຫານີ້ເນາະ ຄືໄອຄອນຄົ້ນຫາ ຄລິກເຂົ້າໄປ ເຮົາກໍສາມາດພິມເຂົ້າໄປໄດ້ເນາະ. ຄືຖ້າວ່າໃຜຢາກຄົ້ນຫາຮ້ານຄ້າ ກໍສາມາດຫາໄດ້ໂດຍຕົງເນາະ. ອັນນີ້ກໍຂໍຝາກຮ້ານຂອງຂ້ອຍເອງເນາະ. ເມື່ອທຸກຄົນເຂົ້າມາໜ້ານີ້ແລ້ວ ກໍສາມາດພິມຫາເນາະ ຄຳວ່າ ມາສເຕີ ມາສເຕີ 7 ກໍຈະຂຶ້ນມາໄອຄອນຕົວນີ້ເນາະ ເປັນປະມານນີ້. ຢາກເຂົ້າເບິ່ງພາບລວມທັງໝົດ ກໍໃຫ້ຄລິກໃສ່ໄອຄອນຕົວນີ້ເຂົ້າໄປ ແລ້ວມັນຈະປະມານນີ້ເນາະ. ກໍຝາກທຸກຄົນເນາະ ທີ່ເຂົ້າມາ ແລ້ວກໍເຂົ້າມາກົດຕິດຕາມເນາະ ສາມາດເຂົ້າມາເບິ່ງສິນຄ້າໄດ້ຢູ່ໃນນີ້ ປະມານນີ້ເນາະ. ແລະ ຖ້າວ່າໃຜທີ່ຢາກສ້າງຮ້ານເປັນຂອງຕົວເອງເນາະ ກໍສາມາດເຂົ້າມາທີ່ຄຳວ່າຮ້ານຄ້າຂ້ອຍນັ້ນເອງ ກໍຄືປະມານນີ້ເນາະ. ຂ້ອຍກໍຈະມີຢູ່ຫຼາຍເນາະ ປະມານສາມສີ່ຮ້ານທີ່ສ້າງຂຶ້ນ ກໍຈະແຍກກັນແຕ່ລະໝວດໝູ່. ຖ້າວ່າໃຜຢາກສ້າງຮ້ານເນາະ ກໍຄລິກໃສ່ໄອຄອນຕົວວ່າເພີ່ມຮ້ານຄ້າເນາະ ປະມານນີ້. ກໍໃສ່ລາຍລະອຽດຮ້ານຄ້າຂອງຕົວເອງເຂົ້າໄປ ແລ້ວກໍໃສ່ທີ່ຢູ່ ໃສ່ຫຍັງເຂົ້າໄປເນາະ ວັນເວລາທີ່ເຮົາເປີດຮ້ານນັ້ນເອງ ແລ້ວກໍບັນທຶກ ກໍສາມາດຂາຍເຄື່ອງໄດ້ເນາະ ປະມານນີ້. ອັນນີ້ກໍຈະເປັນຂອງດາວເຮົາ ສາມາດເຂົ້າມາຊື້ຂາຍ ໂພສສິນຄ້າຂາຍແບບໄດ້ຕາມໃຈຊອບເນາະ ປະມານນີ້. ເຮົາສາມາດເຂົ້າມາເບິ່ງໜ້າຫຼັກອີກເທື່ອໜຶ່ງເນາະ ແລ້ວມັນກໍຈະມີສິນຄ້າຫຼາກຫຼາຍລາຍການ ມີໝວດໝູ່ຕ່າງໆ ໃຫ້ເຮົາເລືອກ ສາມາດເບິ່ງທັງໝົດຂອງລາຍການໄດ້ ມັນກໍຈະປະມານນີ້ເນາະ. ໜ້າຕາກໍຄ້າຍໆດຽວກັນກັບຂອງລາຊາດ້າ ຫຼືວ່າຊອບປີ້ນັ້ນແຫຼະ.